ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ. ຕອນນີ້ອາກາດຮ້ອນມາອີກແລ້ວພີ່ນ້ອງເອີຍ. ຝົນຊິຕົກບໍ່ຈັກ ຂວບເກົ່າບໍ່ຈັກເນາະ ຊິຕົກຂວບເກົ່າບໍ່ຈັກພີ່ນ້ອງ. ມື້ຄືນນີ້ຕົກແຮງໆ ມື້ຄືນ. ມື້ນີ້ນະແດດ ແຕ່ວ່າຢ້ານຝົນຕົກມາອີກຢູ່. ໝູ່ເພິ່ນເອົາດອກ ເອົາດອກ ເພາະວ່າເອົາໜໍ່ໄມ້ມາໃຫ້ພີ່ນ້ອງເອີຍ ໜໍ່ໄມ້ກໍຊິປອກໄວ້. ໝູ່ເຂົາໂຮງຮຽນລຸ້ນດຽວກັນພີ່ນ້ອງເອີຍ ເພິ່ນເອົາໜໍ່ໄມ້ມາໃຫ້ນ້ອງມາຍແກງ ໜໍ່ໄມ້ເພິ່ນປູກ. ມາຍກໍເລີຍຊິປອກໄວ້ ໂອ້ຍ ຈະແມ່ນຝົນ ໜໍ່ໄມ້ອັນໄຜ່ແລ້ງຫັ້ນເດ້ພີ່ນ້ອງ ຫຼາຍຢູ່ ພໍແກງນີ້ແຫຼະ. ຊື້ໄຂ່ເປັດ ຊື້ໄຂ່ເປັດນຳໝູ່ ໝູ່ກໍເລີຍເອົາໜໍ່ໄມ້ແຖມມາໃຫ້ ເພິ່ນເອົາໜໍ່ໄມ້ມາໃຫ້ແກງພີ່ນ້ອງເອີຍ. ໝູ່ແຕ່ລຸ້ນເຂົ້າໂຮງຮຽນນຳກັນພຸ້ນແຫຼະ. ທາງຫຼັງກໍໃສ່ ເອົາຜ້າກັນແສງອ້ອມໄວ້ ຢ້ານຝົນ ຢ້ານຝົນສາດພີ່ນ້ອງ. ຊິກໍ່ສຸດແລ້ວມັນກໍຊິຮ້ອນ ຮ້ອນ ຮ້ອນນີ້ກໍໄດ້. ມີແຕ່ແໜງພໍດີແກງ ນີ້ ມີແຕ່ພໍດີແກງ ແກງເປັນອັນເປັນອັນຫັ້ນເດ້ພີ່ນ້ອງ. ອັນນີ້ຊ່ວງທີ່ມັນໃຫຍ່ມັນຍາວ ໂອ້ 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 ຝົນ ນີ້ ເປັນແໜງພໍດີແກງເລີຍເດ້. ໄຂ່ກັບນ້ອງມາຍຊື້ໄຂ່ເປັດກິນພີ່ນ້ອງ ຊື້ໄຂ່ໄກ່ນັ້ນ ຊື້ມາບໍ່ທັນໄດ້ກິນຊ້ຳ ກະເນົ່າ ຊື້ມາເປັນແຕະກະເນົ່າພີ່ນ້ອງ ເນົ່າເບິດແຕະເລີຍ. ຊື້ມາສອງສາມເທື່ອກະເປັນຄືກັນເບິດ. ມັນເປັນນຳອາກາດບໍ່ ເຮັດຈັ່ງໃດ ມັນຮ້ອນບໍ່ ມີແຕ່ໄຂ່ຮ່ວນ ມີແຕ່ໄຂ່ເນົ່າ. ເອົາມາເຮັດໄຂ່ດາວໃຫ້ລູກຊາຍກິນ ຄັນມັນບໍ່ເປັນຫັ້ນເດ້ພີ່ນ້ອງ. ນ້ອງມາຍກໍເລີຍບໍ່ຊື້ ນ້ອງມາຍກໍເລີຍຢ່າຊື້ ນ້ອງມາຍກໍເລີຍຊື້ເອົາໄຂ່ເປັດເອົາ. ນີ້ໄຂ່ເປັດລ້ຽງເອງ ຊື້ເອົາໄຂ່ເປັດດີກວ່າພີ່ນ້ອງ. ລາຄາກໍສ່ຳກັນອີກແລ້ວ ລາຄາກໍບໍ່ແພງ ຂາຍສ່ຳກັນກັບໄຂ່ໄກ່. ເອົ້າ ຄືມີໄຂ່ສີດຳວະ? ຜູ້ໃດເຄີຍເຫັນພີ່ນ້ອງ ໄຂ່ສີດຳ ຄືໄຂ່ສີດຳວະ? ໄຂ່ເປັດດຳບໍ? ມີໄຂ່ດຳນຳ ມີໄຂ່ດຳນຳພີ່ນ້ອງເອີຍ ຄືໄຂ່ສີດຳ. ເອີ ຄືເກົ່າກໍຂາວຕົວະ ນີ້ເຂົາວ່າໄຂ່ດຳ. ໄຂ່ບັກໃຫຍ່ພຸ້ນນີ້ ໜ່ວຍບັກໃຫຍ່ພີ່ນ້ອງເອີຍ. ໄຄກວ່າເຮົາໄປຊື້ໄຂ່ໄກ່ ຊື້ໄຂ່ໄກ່ມາເປັນເນົ່າ. ອັນນີ້ມັນໄຂ່ໃໝ່ໆ ໄຂ່ເກັບໃໝ່ໆເລີຍ. ນີ້ຄ່ະ ໄຂ່ເກັບໃໝ່ໆ ເກັບທຸກມື້. ຈັກໜ່ວຍອັນນີ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 22 ໜ່ວຍ 60 ພັນ. ນ້ອງມາຍຊື້ 60 ພັນພີ່ນ້ອງ ກະເປັນເງິນກະເທົ່າໃດ 90 ບາດ ເປັນເງິນ 90 ບາດ. ໄຂ່ຂາວງາມແທ້ພີ່ນ້ອງມື້ນີ້. ໄຄກວ່າເຮົາຊິໄປຊື້ໄຂ່ເນົ່າໄຂ່ຮ່ວນມາກິນເນາະ ເອົາມາກໍກິນບໍ່ໄດ້ຫັ້ນນະ ເນົ່າ. ຄັນໄຂ່ໄກ່ເຮົາໄປຊື້ຕາມຮ້ານນະພີ່ນ້ອງເອີຍ ເຮົາຊື້ເອົາແບບນີ້ໄຄກວ່າ ຊື້ເອົາໄຂ່ເປັດນຳບ້ານເຮົານີ້ໄຄກວ່າ ທຳມະຊາດພີ່ນ້ອງເອີຍ. ເຮົາບໍ່ຕ້ອງໄປຊື້ຂອງໃນຮ້ານ ນ້ອງມາຍກໍບໍ່ຄ່ອຍຊື້ປານໃດດອກຂອງໃນຮ້ານ ຊື້ມາມັນກໍເນົ່າຫັ້ນເດ້. ນ້ອງມາຍບໍ່ໄດ້ຄ່ອຍຊື້. ຕົວໃຫຍ່ໆ ພຸ້ນນະພີ່ນ້ອງ. ໄຂ່ນະນ້ອງມາຍບໍ່ໄດ້ຂາດຕູ້ພີ່ນ້ອງເອີຍ ເພາະວ່າລູກຊາຍນ້ອງມາຍລາວກິນ ລາວກິນຕອນເຊົ້າ ຍາມມື້ເຊົ້ານະລາວກິນໄຂ່. ເພາະວ່າລູກຊາຍລາວມັກໄຂ່. ຮ້ອນ ນຸ່ງເສື້ອແຂນຍາວກໍນຸ່ງບໍ່ໄດ້ ມັນແຫມຫັ້ນເດ. ນຸ່ງເສື້ອແຂນຍາວຂະແໜງເນາະ. ຕົ້ມໄວ້ຢ້ານມັນແຂງ ຢ້ານມັນແຮງຄືນ. ແລ້ວກໍຕົ້ມໄວ້. ໄດ້ທາຫຍັງເລີຍ ອາບນ້ຳມາຮ້ອນພີ່ນ້ອງ. ທ່ຽວອາບແຕ່ນ້ຳ ມັນຮ້ອນ. ມີແຕ່ແໜງພໍດີກິນ ພໍດີແກງເບິດອັນເລີຍ. ແກງແບບໜໍ່ໄມ້ກະແສນ. ເຄີຍກິນບໍ່ພີ່ນ້ອງ ໜໍ່ໄມ້ກະແສນ? ສ່ຳທໍ່ດູດນີ້ແຫຼະ ໜໍ່ໄມ້ກະແສນ. ແກງແຊບ ເປັນອັນ ເປັນອັນ. ແກງທີລະອັນ. ຕົ້ມໄວ້ມັນຈັ່ງບໍ່ແຫ້ງຄືນ. ຝົນຕົກຟ້າແຕກເມື່ອຄືນ. ຕົກແລ້ວກໍຮ້ອນ ຝົນກໍໄດ້ ຊິຕົກມາອີກກໍຈັກເນາະພີ່ນ້ອງ. ໄປຫາເອົາອັນ ຝຸ່ນມາໃສ່ອັນນັ້ນ ໃສ່ເຄື່ອງປູກ ຄົນມາຫຳ ຊິໄປຝັງໃນໝາກແຕງໄວ້ກໍຍັງບໍ່ໄດ້ຝັງ ຝັງໄວ້ເທື່ອມັນເປັນພີ່ນ້ອງ ພໍໄດ້ເກັບ ພໍໄດ້ເກັບກິນຍາມຝົນ. ໝາກແຕງອັນນັ້ນນະ ໝາກແຕງອັນ ໝາກແຕງໄຮ່ເຮົາເດ້ພີ່ນ້ອງ ໝາກແຕງຈິງຫັ້ນເດ້ ໝາກແຕງສວນ. ນີ້ກໍຄືຝົນຊິຕົກ ມືດຝົນເລີຍ. ແກງເບິດເປັນອັນເປັນອັນຈັ່ງຊີ້ ພໍດີກິນພີ່ນ້ອງ. ແໜງ ມີແຕ່ແໜງເພິ່ນ. ເປັນໜໍ່ໄດ້ກໍຊິແກງບໍ່ແຊບ ຕ້ອງແກງແໜງມັນ ແກງເປັນອັນເປັນອັນ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍນ້ອງໄມ້ຂໍຈົບຄລິບໄປສາກ່ອນເດີ. ອອກແລ້ວກໍຊິຕົ້ມໜໍ່ໄມ້ໄປຫາໃສ່ຝຸ່ນຜັກອີກກ່ອນພີ່ນ້ອງເອີຍ ເພາະວ່າຝົນມາມັນ ດິນມັນຊຸ່ມມັນປຽກຫັ້ນເດ້ ເຮົາກໍຊິໄປຫາໃສ່ຝຸ່ນໄວ້. ຖ້າພໍ້ກັນໃໝ່ຄລິບໜ້າເດີຈ້າພີ່ນ້ອງ ສະບາຍດີເດີຈ້າ.